ທັກທາຍສະບາຍດີເນາະ, ມື້ນີ້ມາກິນຕຳອ້າງພີ່ອ້າງນ້ອງກັນເດີ, ອ້າງເມຍພ້ອມມື້ນີ້ນະ. ເມຍກິນປາແດກບໍ່ໄດ້ ຜ່າຕັດໃໝ່ໆ. ໂອ້ຍ ຕຳທະເລພີ່ນ້ອງເອີຍ ມາເດີ. ຕຳປູ ວິ ຜັກກັບກໍມີ ຜັກກາດຂາວ ເຂົາເອີ້ນວ່າອີ່ຫຍັງເກາະນີ້ ຜັກຫອມເປບ້ານເຮົາ ງ່າຍໆເນາະ. ມາ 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 ມາກິນນຳກັນ. ກິນຜັກອັນນີ້ ເວລາກິນກັບຕຳນີ້ຊິຫອມ. ສິ່ງໜຶ່ງທີ່ຂາດບໍ່ໄດ້ ເຂົ້າໜຽວ. ກິນອ້າງພີ່ອ້າງນ້ອງກັນເດີມື້ນີ້ເດີ. ຢູ່ແຄມທາງ ລົດກໍໄກໄປໄກມາ. ວ່າຊິໃສ່ໄມ້ຕູ້ ແຕ່ວ່າມັນບໍ່ສະໃຈ. ສຸດຍອດ ບອກເລີຍນະວ່າສຸດຍອດ. ຕຳທະເລ ມີຫອຍແຄງ ປູມ້າ ປາໝຶກ ແລ້ວກະກຸ້ງສົດ ຕຳໃສ່ກັນ. ບອກເລີຍວ່າສຸດຍອດ. ຂຽບໝູ ກອບໆ ເຮັດເອງກິນເອງພີ່ນ້ອງເອີຍ ຕຳເອງກິນເອງ. ຄັກຂະໜາດ ພີ່ນ້ອງເອີຍ. ຫອຍເຊີຣີ ຫອຍເຊີຣີ. ຫອຍແຄງ ບໍ່ແມ່ນຫອຍເຊີຣີ ເວົ້າຜິດ. ສຸດຍອດ. ໂອ້ ປາໝຶກໂຕໃຫຍ່. ໃຫ້ບໍ່ທັນໄດ້ກິນຕຳແບບນີ້ ຢ່າຟ້າວຕາຍເດີພີ່ນ້ອງເດີ ໄມ່ເສຍຊາດເກີດເດ້. ແຊບ ບອກເລີຍວ່າສຸດຍອດ. ເຄັມກອບໄດ້ໃຈຂະໜາດ. ຟັງສຽງ. ສຸດຍອດ. ພີ່ນ້ອງເລີ່ມສັງເກດເຫັນບໍ່? ຢາງຕາຍຂ້ອຍເລີ່ມໄຫຼມາແລ້ວ. ເຜັດ. ພີ່ນ້ອງ ແຊບ. ເຜັດ ໂອ້ຍ ຢ່າງຕາຍກໍໄຫຼມາ ໂອ້ຍ ບໍ່ໄຫວ. ຄລິບນີ້ກໍພໍສ່ຳນີ້ສາກ່ອນເນາະ ຢ່າລືມກົດ Subscribe ຢ່າລືມກົດປຸ່ມ Subscribe ຫຼືປຸ່ມຕິດຕາມ ແລ້ວກົດປຸ່ມກະດິ່ງທີ່ໃຕ້ຄລິບນີ້ເລີຍເນາະ. ໂອ້ຍ ເຜັດ ແຊບ. ເວົ້າກໍບໍ່ຖືກພີ່ນ້ອງເອີຍ.